ໜ່ວຍພັກສະຖາບັນການເງິນຈຸລະພາກທີ່ຮັບເງິນຝາກພັດທະນາຜົ້ງສາລີ ສຳເລັດກອງປະຊຸມໃຫຍ່ຄັ້ງທີ 2 ກອງປະຊຸມໃຫຍ່ຂອງສະມາຊິກພັກຂອງໜ່ວຍພັກສະຖາບັນການເງິນຈຸລະພາກທີ່ຮັບເງິນຝາກພັດທະນາຜົ້ງສາລີຄັ້ງທີ 2 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຂອງຫ້ອງວ່າການແຂວງ ໂດຍພາຍໃຕ້ການເປັນປະທານຂອງສະຫາຍ ນາງ ສຸກສາລີ ຈິດຕະວົງ ຮອງເລຂາໜ່ວຍພັກສະຖາບັນການເງິນຈຸລະພາກທີ່ຮັບເງິນຝາກພັດທະນາຜົ້ງສາລີ, ເປັນກຽດເຂົ້າຮ່ວມຂອງສະຫາຍ ສັນຕິ ແກ້ວຍະສານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີບັນດາສະຫາຍຄະນະຮັບຜິດຊອບກອງປະຊຸມຂັ້ນແຂວງ, ແຂກຖືກເຊີນ, ຕົວແທນອົງການຈັດຕັ້ງມະຫາຊົນ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນກອງປະຊຸມ ສະຫາຍ ນາງ ສຸກສາລີ ຈິດຕະວົງ ຮອງເລຂາໜ່ວຍພັກ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມທັງຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງສະຫາຍໄດ້ສະຫຼຸບຕີລາຄາຄືນຜົນສຳເລັດໃນການເຄື່ອນໄຫວນຳພາຊີ້ນຳຈັດຕັ້ງປະຕິບັດວຽກງານຮອບດ້ານ, ຍົກໃຫ້ເຫັນດ້ານດີຜົນງານການນຳພາ, ບົດຮຽນທີ່ຖອດຖອນໄດ້ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະໄດ້ພ້ອມກັນເອົາໃຈໃສ່ແກ້ໄຂໃນຕໍ່ໜ້າ. ໜ່ວຍພັກສະຖາບັນການເງິນຈຸລະພາກພັດທະນາຜົ້ງສາລີ ໄດ້ຮັບການສ້າງຕັ້ງຂຶ້ນຕາມມະຕິຕົກລົງຂອງຄະນະປະຈຳພັກແຂວງໃນປີ 2018 ເຊິ່ງໄດ້ແຍກອອກຈາກໜ່ວຍພັກຫ້ອງວ່າການແຂວງ ເປັນໜ່ວຍພັກເອກະລາດຂຶ້ນກັບຄະນະປະຈຳພັກແຂວງໂດຍກົງ ໃນການນຳພາຊີ້ນຳທາງດ້ານການເມືອງ, ທາງດ້ານແນວຄິດ, ປະຕິບັດວຽກງານວິຊາສະເພາະພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ ສາຂາພາກເໜືອແຂວງອຸດົມໄຊ. ໃນປັດຈຸບັນມີຄະນະໜ່ວຍພັກສອງສະຫາຍ, ມີສະມາຊິກພັກທັງໝົດຈຳນວນ 12 ສະຫາຍ, ຍິງແປດສະຫາຍ. ໄລຍະ 5 ປີຜ່ານມາ, ຄະນະໜ່ວຍພັກໄດ້ເຄື່ອນໄຫວປະຕິບັດໜ້າທີ່ການເມືອງຕາມພາລະບົດບາດ, ຂອບເຂດສິດໜ້າທີ່ຂອງຕົນ, ມີການຫັນປ່ຽນໄປໃນທາງທີ່ຕັ້ງໜ້າ ແລະ ມີຜົນສຳເລັດເປັນກ້າວໆ. ພ້ອມກັນນີ້ໄດ້ນຳພາວຽກງານການເມືອງສອດຫ້ອຍເຂົ້າໃນທຸກການເຄື່ອນໄຫວດ້ວຍຫຼາຍຮູບແບບ, ຫຼາຍໆວິທີການ ເພື່ອເຮັດໃຫ້ສະມາຊິກພັກ, ພະນັກງານສາມາດຮັບຮູ້ ແລະ ກຳແໜ້ນແນວທາງນະໂຍບາຍຂອງພັກ, ຂໍ້ກຳນົດ, ກົດລະບຽບທີ່ປິ່ນອ້ອມຂອງວຽກງານສະຖາບັນ. ທັງນີ້ກໍເພື່ອເຮັດໃຫ້ແນວຄິດການເມືອງຂອງພະນັກງານມີຄວາມໜັກແໜ້ນ, ມີຄວາມເຊື່ອໝັ້ນ ແລະ ປະຕິບັດຕາມແນວທາງຂອງພັກລັດ ແລະ ກົດລະບຽບພັກປະຊາຊົນປະຕິວັດລາວຟັງອອກ. ນອກຈາກນີ້ກໍໄດ້ເອົາໃຈໃສ່ຊີ້ນຳ ແລະ ຈັດຕັ້ງປະຕິບັດວຽກງານວິຊາສະເພາະຂອງສະຖາບັນ ມີຜົນສຳເລັດໃນຫຼາຍດ້ານ. ພ້ອມກັນນີ້ຍັງໄດ້ກຳນົດທິດທາງລວມ ກໍຄືຄາດໝາຍສູ້ຊົນໃນ 5 ປີຕໍ່ໜ້າຕື່ມອີກ. ໃນກອງປະຊຸມຄະນະພັກຊຸດເກົ່າ ໄດ້ຜ່ານບົດສຳຫຼວດການນຳພາລວມຕະຫຼອດໄລຍະ 5 ປີຜ່ານມາ ແລະ ພ້ອມກັນຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມ. ຈາກນັ້ນ, ຄະນະພັກຊຸດເກົ່າໄດ້ຂຶ້ນກ່າວລາໜ້າທີ່. ພ້ອມນີ້, ບັນດາຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນປ່ອນບັດເອົາຄະນະໜ່ວຍພັກຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ, ຍິງສີ່ສະຫາຍ. ກອງປະຊຸມຄັ້ງປະຖົມມະລຶກເປັນເອກະພາບກັນຄັດເລືອກເອົາ ສະຫາຍ ນາງ ສຸກສາລີ ຈິດຕະວົງ ເປັນເລຂາໜ່ວຍພັກ, ສະຫາຍ ນາງ ບົວແພງ ອຸດນະວົງ ເປັນຮອງເລຂາ, ສະຫາຍ ສົມຫວັງ ແກ້ວນາມ ເປັນກຳມະການໜ່ວຍພັກ ທັງເປັນປະທານກວດກາ ແລະ ສະຫາຍ ນາງ ສຸລິຕາ ເພັງແສງຈັນ ເປັນຮອງປະທານກວດກາ, ພ້ອມທັງຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງໄປເຂົ້າຮ່ວມກອງປະຊຸມອົງຄະນະພັກແຂວງຕື່ມອີກ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ສັນຕິ ແກ້ວຍະສານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ມີຄຳເຫັນໂອ້ລົມ ແລະ ຊີ້ນຳຕໍ່ກອງປະຊຸມ, ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະພັກ, ສະມາຊິກພັກພາຍໃນໜ່ວຍຍາດມາໄດ້ໃນໄລຍະໜຶ່ງສະໄໝທີ່ຜ່ານມາ, ພ້ອມທັງເນັ້ນໜັກໃຫ້ເພີ່ມທະວີການສຶກສາຮ່ວມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານ, ລັດຖະກອນ, ພ້ອມທັງເຊື່ອມຊຶມມະຕິຄຳສັ່ງ, ກົດລະບຽບຕ່າງໆເປັນປົກກະຕິ. ຄະນະພັກຊຸດໃໝ່ຕ້ອງເປັນເຈົ້າການໃນການຊີ້ນຳນຳພາທຸກວຽກງານຮອບດ້ານ, ເນັ້ນໃສ່ການປັບປຸງແບບແຜນວິທີເຮັດວຽກໃຫ້ສອດຄ່ອງໃນໄລຍະໃໝ່. ບັນຫາສຳຄັນແມ່ນໃຫ້ເອົາໃຈໃສ່ເພີ່ມທະວີຄວາມສາມັກຄີພາຍໃນພັກ, ການຈັດຕັ້ງປະຕິບັດວຽກງານຕ້ອງເປັນເອກະພາບກັນ, ສືບຕໍ່ຈັດຕັ້ງປະຕິບັດວຽກງານວິຊາສະເພາະຂອງຕົນໃຫ້ສຳເລັດ ແລະ ດີຂຶ້ນເທື່ອລະກ້າວ, ພ້ອມທັງນຳເອົາເນື້ອໃນຈິດໃຈຜົນສຳເລັດຂອງກອງປະຊຸມຄັ້ງນີ້ໄປຜັນຂະຫຍາຍໃຫ້ປາກົດຜົນເປັນຈິງ.